ນ້ອງໃຈເຂົ້າຄົວແລ້ວ ເຮັດກິນແລ້ວ. ມາເດີ FC ແລ້ວຈຶ່ງມາກິນເດີ. ຊີ້ນໝູເນາະ. ໂດຍ. ຊີ້ນໝູ ຊິເຮັດແນວໃດກິນນ້ອງໃຈ? ແກງໃສ່ຫຍັງ? ມາແກງໃສ່ ໃສ່ຫຍັງເກາະ? ໃສ່ໝາກເຕົ້າ ແມ່ນບໍ່? ເອີ ໝາກນ້ຳເຕົ້າ. ໝາກນ້ຳເຕົ້າ. ໄດ້ກິນຕອນທ່ຽງພີ່ນ້ອງເອີຍ. ນ້ອງໃຈນີ້ຍັງບໍ່ໄດ້ກິນເຂົ້າເຊົ້າເດ້ເນາະ. ກິນແລ້ວ. ກິນແລ້ວບໍ່? ກໍຍັງບໍ່ກິນ. ຕົ້ມໝີ່. ຕົ້ມໝີ່ກິນ. ເຂົ້າບໍ່ໄດ້ກິນ ກິນຕົ້ມໝີ່. ນີ້ເທົ່ານັ້ນ. ລົງຄັກ. ນີ້ເດີ ເຮົາລ້າງຜັກຫອມ. ຜັກຫອມ. ຜັກຫອມບໍ່? ຜັກຫອມ. ຜັກຫຍັງເກາະ? ຜັກຫອມ. ຜັກຫອມບໍ່? ຜັກຫອມ ຜັກບົ່ວ. ນີ້ ຜັກຫອມອ້າຍຈ້ອຍຊື້ມາແຕ່ບ້ານດົງ. ຊີ້ນໝູອ້າຍຈ້ອຍຊື້ມາແຕ່ບ້ານດົງແມ່ນບໍ່? ອ່ະ ລໍຖ້ານ້ອງໃຈເຮັດກິນພີ່ນ້ອງ ມັນແຊບໆ. ແຕ່ວ່າບໍ່ໄດ້ທັນຢາກດອກ ຍັງທັນໄດ້ຫິວ ໃຫ້ນ້ອງໃຈໄວ້ເຮັດກິນໄວ້ສ່ວນຄອບຄົວເພິ່ນ. ໄປຫຍັງນ້ອງໃຈບັດນີ້? ຊິໄປເອົາໝາກນ້ຳເຕົ້າ. ບໍ່ຮູ້ວ່າມັນຊິມີບໍ່? ມີບໍ່? ຢ້ານບໍ່ມີ. ມີລາວຕາກຜ້າເພິ່ນເນາະ. ໃຜມາຕາກຜ້າອີກນີ້? ລາວຕາກຜ້າຫັ້ນນະ. ນີ້ ມີຢູ່ບັກເຂືອ. ໂອ້ ເປັນໃດເກາະ? ແດດ. ແດດ. ໂຫດຫຼາຍເດ້ ໝາກນ້ຳ ເອົາໄວໆ. ໂອ້ຍ ຕາຍແລ້ວ. ສວນນ້ອຍ ສວນຫຍ່ອມເພິ່ນ ສວນ ໃສ່ໝາກເຂືອຊະບໍ່? ບໍ່ເອີຍ. ເດ້ ໝາກນ້ຳເທິງໆ ນ້ອຍບໍ່? ຍັງນ້ອຍບໍ່? ນີ້ເດ້ ໝາກນ້ຳ ພໍດີແຫຼະ ຮ້ອນ ຮ້ອນ ນ້ອງໃຈເນາະ. ພໍແລ້ວເນາະ. ໃສ່ຫຼາຍມັນບໍ່ແຊບ. ຢ່າໝົນຫຼາຍ ຄັນຄາຍ. ມັນກະລົງ. ຕັ້ງໃຈມາຕຳໝາກເຜັດໃສ່ກັບຂົ້ວຊີ້ນໝູ. ຕຳໝາກເຜັດ ໄດ້ເວລາເຮັດກິນແລ້ວບາດນີ້. ໂດຍ. ເຮັດແຊບໆເດີນ້ອງໃຈເດີ. ເອົາເກືອບໍ່ໄດ້ຫຼາຍ. ເຄັມແລ້ວ ໃສ່ເກືອກະດັກກະດໍ. ຈັ່ງນັ້ນກໍເຕີມດ້ວຍແປ້ງນົວແລ້ວເນາະ. ມາເດີ ນ້ອງໃຈຈະເຮັດກິນໃຫ້ ຄັນມາເຮືອນນ້ອງໃຈ. ເອີ້ນແຕ່ FC ອ້ອນຕະຫຼອດເນາະ. ອຸ້ຍ ຕາຂ້າເຮັດເພຈນີ້ອ້ອນຕະຫຼອດ FC ນີ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອີ້ນກັບອ້າຍນີ້ມາກິນມື້ນີ້ FC ເອີ້ນຢ່າເພິ່ນໄກ. ພໍແລ້ວເດີ. ຝົນຕົກບໍ່? ບຽດເລີຍຂຽງ. ຮະ? ອັນນີ້ຂຽງກະ ໂອ້ ຂຽງກັນ ເຂົາໄປສັບປະມານປີໜຶ່ງສອງປີ. ຈັກຄືສັງ. ໂອ້ຍ ຕາບັກໃຫຍ່ ກໍຍັງວ່າຂຽງຫ້ອຍຢູ່ ກໍຍັງວ່າຢູ່. ໂອ້ຍເນາະ ຫາຂຽງບໍ່ເຫັນພຸ້ນນະ. ແລ້ວແຫຼະນ້ອງໃຈນີ້ ດຽວນີ້ແຫຼະຈັ່ງບໍ່ມີຜູ້ບ່າວນະ. ບໍ່ອະນຸຍາດໃຫ້ມີນະ ຍັງວ່າຢູ່. ກະຈັບໂທລະສັບກະຊິບລັອກໄວ້ພ້ອມນະ ຄັນເຫັນກະ. ບໍ່ ບໍ່ມີ. ແມ່ນຫຍັງນີ້ນ້ອງໃຈ? ຂອງດີບໍ່ນີ້? ເຄື່ອງລາງຂອງຂັງບໍ່? ເອົາໄວ້ຕົ້ມ ເຮັດກະດູກ ເຮັດຕົ້ມໃສ່ເຂົ້າປຽກບໍ່ນີ້ນ້ອງໃຈເນາະ? ບໍ່ ກໍມາຕົ້ມແລ້ວຄ່ອຍເຄັມ. ໂອ້ ມັນຮ້ອນເນາະພີ່ນ້ອງເນາະ. ໄດ້ກິນຂອງດີເດ້ຊ່ວງນີ້ນ້ອງໃຈ ເບິ່ງນີ້ພີ່ນ້ອງ. ບໍ່ໄດ້ກິນເລີຍນະ. ເພິ່ນເຂົາບໍ່ໄດ້ກິນນັ້ນ. ກໍແມວສົ້ມກໍນອນນີ້ເນາະ. ແມວສົ້ມນີ້ບໍ່ໄດ້ລົງເພຈດົນແລ້ວ ແມວສົ້ມນີ້. ເຂົາວ່າແມວສົ້ມນີ້ເປັນແມວຄ້ຳແມວຄູນເດ້. ເພິ່ນນ້ອງໃຈຫາກິນແຕ່ຂະໜົມ ຫົວນ້ອງໃຈ ປະມານມື້ໜຶ່ງປະມານຫ້າຖົງ. ຫັນມາ ປິ່ນມາພີ້ລະ. ມັນແກະເອງເດ້. ອໍ. ຄູນບໍ່ນັ້ນບໍ່? ຄູນເດີ. ມັນຊອກຫາກິນແຕ່ຫາ. ສັບປືນຕາຍ. ໂອ້ ສັບກະດູກແລ້ວເນາະ. ເບິ່ງມີດນຳຢ້ານ. ກະດູກລອຍເດ້ ດຽວກະດູກລອຍເດ້ຈົ້ານະ. ໂອ້ ລົມພັດເຂົ້າມາມີແຮງເດ້ ເຢັນຈ້ອຍໆ. ນ້ອງໃຈເຂົ້າຄົວເດີ ນ້ອງໃຈແນມກ້ອງແດ່ ເຂົ້າຄົວເດີວ່ານີ້. ນ້ອງໃຈເຂົ້າຄົວເດີ. ໂອ້ຍ ເວົ້າກໍສຽງຄ່ອຍກະດອກເນາະ. FC ກຳລັງຝາກໄມມາໃຫ້ຢູ່. ຈັກຢູ່ໃສບຸ FC ສຸໂຂໄທບໍ່? ໜ້າຈະຮອດມື້ອື່ນ. ຝາກມາໃຫ້ຈອຍ. ກະເປັນມືສອງຫັ້ນລະ ແຕ່ວ່າມືສອງກໍຍັງໃຊ້ໄດ້ ກະໂອເຄ. ຢ່າແນມກ້ອງນະໄດ໋ ມີດສັບມືຊະໄດ໋. ຕອນນີ້ບໍ່ໄດ້ ມັນບໍ່ເຂົ້າ. ຕອນນີ້ບໍ່ໄດ້ໃຫ້ແນມກ້ອງດອກຕອນນີ້. ບໍ່ ຢ່າແນມ. ດຽວເຫັນອີກຕອນໜຶ່ງເປັນນິ້ວມືຈະ ໂອ້ ບໍ່ໄຫວແລ້ວເວີຍ. ຕາຍແລ້ວ. ອ້າຍຈອຍບໍ່ໄຫວເດ້ ເຫັນຕອນນິ້ວມືອີກເນາະ. ຢາກໄດ້ຕອນຊີ້ນເດ້ ບໍ່ໄດ້ໄດ້ຕອນນິ້ວມືນ້ອງໃຈເດ້ເນາະ. ໂອ້ ເຂົ້າຄົວທຳກັບເຂົ້າສຸດຍອດແລ້ວນ້ອງໃຈນະພີ່ນ້ອງ. ລຸກໄປໃສອີກບັດນີ້? ເຮົາຊິຂະຫຼົນ. ເຮັດໃຫ້ກິນ ຂົ້ວກ່ອນບໍ່ນ້ອງໃຈ? ຂົ້ວ. ນັ່ງລົງງາມ ນັ່ງລົງງາມ. ເຂົ້າຄົວເຮັດຢູ່ເຮັດກິນ. ໂຕເປົ່າໄປໃສລະ ໂຕປັ່ນນະ? ພຸ້ນ. ຍັງຢູ່ບໍ່? ຍັງບໍ່ໄດ້ນັອກບໍ່? ນັ່ງພັກຜ່ອນກ່ອນເນາະ ນ້ອງໃຈເນາະ. ໂດຍ. ເມື່ອຍແລ້ວ. ຖ້າມັນສຸກ. ຖ້າຂອງກິນສຸກ ຖ້າຂອງກິນສຸກ ບໍ່ແມ່ນຖ້າມັນສຸກ. ອັນນັ້ນຄືຂອງກິນ ບໍ່ແມ່ນມັນ. ເວົ້າລາວຍັງບໍ່ຂອດຍັງບໍ່ແຈ້ງຢູ່ເນາະ ເວົ້າໄປສັບຕຸ້ມໜ້າຕຸ້ມຫຼັງ. ມາເຫັນກັນເທື່ອລະປີແລ້ວເດ້. ເວົ້າໄປເລີຍ. ຖືກແຫຼະ ເວົ້າ ບີບຖືກກໍເວົ້າອອກນະ ແບບນີ້ລະກ້າສະແດງອອກດີກວ່າ. ຄືນ້ອງຂອງເຫັນບໍ່ ບໍ່ເວົ້າຫຍັງເລີຍ. ອັນໄປຫາອ້າຍບໍ່? ມັນທັກທາຍອ້າຍບໍ່ ອ້າຍມາ? ເມື່ອວານນີ້ລາວຢູ່ເຮືອນ ວານນີ້ຂຶ້ນໄປເບິ່ງໄມ້ ໄປເບິ່ງໄມ້ເຮືອນນ້ອງຄອງ ເສົາເຮືອນເສົານັ້ນ. ເມື່ອວານນີ້ໝົດມື້ລາວຢູ່ບ້ານລາວ ວ່າຊິເອົານ້ອງໃຈໄປນຳແຫຼະ ຢ້ານຄາວຽກ ເລີຍບໍ່ໄດ້ເອົາໄປນຳ. ກຳລັງເອົາໄມ້ລົງມາ ມື້ນີ້ກໍເຂົາຈ້າງເຂົາຂົນໄມ້ລົງມາ. ມື້ນີ້ຄືຊິແລ້ວເນາະ? ບໍ່ແລ້ວ ບໍ່ແລ້ວ. ມື້ອື່ນເນາະ. ແລ້ວລະບໍ່? ລາວຂຶ້ນທີ່ໃໝ່. ເຂົາເອົາໄມ້ມາ ມື້ວານນີ້ເສົາ ມື້ນີ້ໜ້າຈະເປັນໄມ້. ຄົບແລ້ວບໍ່? ຄົບແລ້ວ ເຂົາເລື່ອຍນະ. ຄົບແລ້ວ. ແຕ່ເອົາມາ ຄົບແລ້ວ ແມ່ນລະເຮັດ. ມື້ອື່ນມື້ຮືກະອີກສອງສາມມື້ກັນ ໄປເອົາຊ່າງມາເຮັດບາດນີ້. ຊ່າງໄດ້ໃສ? ຊ່າງກໍຢູ່ບ້ານຕາແຫຼກຫັ້ນແຫຼະ. ອ້າຍຂອງນາງເພິ່ນວ່າ ນາງ ນາງປີບໍ່? ນາງວອນ ອ້າຍນາງວອນ. ເອີ ຮູ້ແຫຼະ. ຮູ້ລະ ໄວເດ້ເນາະ ຮູ້ເນາະ. ເອົາຄົນເທົ່ານັ້ນລະມາເຮັດ. ຄົນຈັກຄົນເຮັດ? ບໍ່ຮູ້ແລ້ວຈັກຄົນເຮັດ ແຕ່ວ່າໃຫ້ລາວມາເບິ່ງສະຖານທີ່ກ່ອນ ລາວເອົາເທົ່າໃດ. ນ້ອງໃຈໄປບ້ານແມ່ເຖົ້າກໍໄດ້ນອນເຮືອນສະບາຍແລ້ວບັດນີ້. ເອີ ຄັນບັດແລ້ວ ເຮືອນແລ້ວ ໄປມື້ໜ້າສະບາຍ. ແມ່ເພິ່ນໄປ ແມ່ໄປກໍສະບາຍນອນ. ໂອ້ ເຮືອນກໍເປັນ 4 ຄູນ 6 4 ຄູນ 5 4 ຄູນ 6. ແມ່ນສ່ຳເຮືອນໄຟລາວນີ້ບໍ່? ຫຼຸດໜ້ອຍໜຶ່ງກໍຊິຫຼຸດກະ. ຄັນເຮົາໄດ້ແຊກອ່ອນນະ ຂ້ອຍວ່າຊິເຮັດລັອກ ເຮັດລັອກຄືເຮືອນນ້ອງມອຍ ເຫັນບໍ່? ລັອກໜຶ່ງເປັນເຮືອນຄົວເນາະ. ແມ່ນ ລະລັອກໜຶ່ງບ່ອນກິນເຂົ້າ. ຂ້ອຍຄິດຜູ້ດຽວເດ້. ເຮັດອັນນັ້ນເນາະ. ແມ່ນ ແລະເຮືອນໃຫຍ່ນະບໍ່ໃຫ້ ມີແຕ່ໃຫ້ນອນ. ມັນເລີຍໃຫ້ນອນ. ເຮັດປະຕູຈັກປະຕູ ສອງບໍ່? ເອີ ສອງ ເພາະວ່າເອາະເຮືອນຄົວເດ້ ຍ່າງເຮົາ ສອງ ແລ້ວ ແຕ່ວ່າ ແຕ່ບໍ່ໄດ້ຂັ້ນຫ້ອງເດ້. ຄົນແຖວນີ້ລາວເຮັດບໍ່ແລ້ວ ບໍ່ໄວເດ້ ດົນເດ້. ບໍ່ ອ້າຍນາງອັນນີ້ຄືຊິເຮັດແລ້ວໄວ ລາວເຮັດງາມ. ເຮັດງາມບໍ່? ງາມຢູ່ລາວເຮັດ. ລາວເຮັດເຮືອນໃຜ? ເຮັດເຮືອນນາງເໜືອກະ ລາວເຮັດ ລາວລະເຮັດ. ບໍ່ມີໄຟຟ້າລາວຍັງເຮັດໄດ້ສ່ຳນັ້ນ ກໍຖືວ່າໂອເຄ. ລາວມີຈັກ ເຮົາຊິເຮັດແນວໃດບັດນີ້? ເຮົາຊິຊື້ເລື່ອຍມືໃຫ້ລາວບໍ່? ກໍຈະໃຊ້ເລື່ອຍມືຫັ້ນແຫຼະ ລາວກໍໄປຢືມດອກ ເຮົາຈ້າງແລ້ວກໍ ຢືມຫຍັງ? ຢືມຈັກຢືມຫຍັງຫັ້ນແຫຼະ. ກໍໜ້າອີກຈັກ 3-4 ມື້ກໍໜ້າຈະໄດ້ໃຫ້ຊ່າງເຂົ້າແລ້ວ ເຮືອນນ້ອງຄອງ. ກໍງົບບໍ່ຫຼາຍກໍເຮັດໄປກ່ອນ. ມີ FC ເພິ່ນມາຄອມເມັນຢູ່ວ່າ ຮັບໄປກ່ອນ ເອົາໄດ້ສ່ຳໃດເອົາສ່ຳນັ້ນກ່ອນ ແລ້ວເຮົາຈັ່ງຂໍລະດົມທຶນຕື່ມອີກ ຖ້າຂາດຕົວໃດເຫຼືອເທົ່າໃດກໍ ສຽງຝຣັ່ງ ເອົ້າ ເປັນຫົວໃຈ. ຫາວແລ້ວບັດນີ້ ນອນຈັກໂມງຈັ່ງຫາວ? ມື້ວານນີ້ມີຄົນ ເດັກນ້ອຍເສຍຊີວິດ ແລ້ວໄປຫຼິ້ນນຳເຂົາ. ໂອ້ ໄປຄົບໄປງານ ກໍເລີຍເດິກເນາະ. ເປັນຍ້ອນຫຍັງ? ເປັນໄຂ້ບໍ່? ເປັນໄຂ້ແຫຼະ ແຕ່ລາວບໍ່ໄດ້ໄປໂຮງໝໍ. ຄືບໍ່ໄປໂຮງໝໍເນາະ? ບໍ່ຮູ້ລະວ່າເຈັບ ມັນເຈັບບໍ່ໄດ້ແຮງ ລະກໍເລີຍບໍ່ໄດ້ໄປ. ມັນເສຍຕອນ 3 ໂມງ. ເດັກນ້ອຍ 2 ເດືອນ. 2 ເດືອນໜຶ່ງ. ໂອ້ ແລ້ວ 2 ເດືອນບໍ່ຈັກຄືກັນແລ້ວ. ຄັນວ່າ 3-4 ປີໄຄແນ່. ແບບເຮົາຖາມບໍ່ຮູ້ຫຍັງ. ຖາມບໍ່ຮູ້ຫຍັງ ມັນຍາກ. ມັນຍາກກໍໄປໂຮງໝໍນີ້ຊິໄດ້. ຄືນ້ອງທຶກມັນງາມ ຄືລູກຝຣັ່ງເລີຍ ນ້ອງທຶກກໍເສຍ. ເສຍດົນລະ? ເສຍມື້ງານດອງລາວແຫຼະ. ໂອ້ ເສຍລະ ເສຍນ້ອງລາວກໍງານດອງ. ເອີຍ ໃນນັ້ນອີກ ກໍໄປຮັບໄພຢູ່ພຸ້ນ. ໃນນັ້ນອີກ. ໂດຍ. ໂອ້ ເຮົາຊິຢຸດກ່ອນລະ. ບໍ່ໄດ້ເດ້ເນາະ ຄົນລາວ ຄົນລາວນີ້ບໍ່ໄດ້ເດ້ ບັດນັ້ນຢຸດກ່ອນເດ້. ບໍ່ໄດ້ຢຸດ ຫຼາຍ ບໍ່ ມື້ດອງເລີຍ. ໂອ້ ມື້ດອງເລີຍ ຄະລຳເດ້ ຄົນລາວລະຄະລຳເດ້. ຍົກເລີກກ່ອນ ຍົກເລີກຢຸດ ງານມົງຄົນ ມັນເປັນງານບໍ່ດີແລ້ວເດ້ ງານສັບກັນ. ງານຕົວໜຶ່ງພະງານດຳເນາະ. ສຸກແລ້ວຂອງກິນເຈົ້ານະ ແມ່ນໄຟໄໝ້ໝໍ້ແລ້ວບໍ່? ຮາດເຫງົານອນອີກແລ້ວ. ໂອ້ ບໍ່ໄດ້ ໄດ້ເດີ ບໍ່ໄດ້ເດີ ມື້ໜ້າຄຸຍຜູ້ບ່າວເດິກແລ້ວນີ້ນະ ບໍ່ໄດ້ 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 ບໍ່ໄດ້. ບໍ່ແມ່ນເດີ. ເອົາ ແກ້ໂຕ ແກ້ໂຕ ແນວໃດລະ? ເຮົາຊິໄປຫຼິ້ນນຳລາວ ຕອນມື້ຄືນນີ້ເຮົາໄປຫຼິ້ນ ແລ້ວເຮົາເມືອແຕ່ເຮືອນລາວ 12 ໂມງ. ໂອ້ ແລ້ວຮອດເຮືອນລາວປະມານ 1 ໂມງ ອາບນ້ຳແດ່. ໄປຄົບງານເນາະ. ໂດຍ. ດີ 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 ດີ. ເຮືອນເພິ່ນມີໄຟຟ້າບໍ່? ບໍ່ມີ. ວ້າຍ ຕາຍ ໄປຢ້ານ. ໂອ້ ຢ້ານ ຢ້ານເດັກນ້ອຍ ຄົນຫຼາຍ ຂ້ອຍກໍຢ້ານ ນະ ຝັງແຖວໆນີ້ແຫຼະ ເດັກນ້ອຍແຫຼະ. ເຮີ້ຍ ຢູ່ບ້ານເຮົານະ ຝັງແຖວໆນີ້ແຫຼະ. ຝັງທົ່ວທີບເລີຍ. ໂດຍ. ບໍ່ມີປ່າຊ້າເລີຍ. ໂດຍ. ເອົ້າ ຄືເວົ້າມື້ນັ້ນ. ແມ່ນແຫຼະ ໄປຫາກິນເດ້. ນ້ອງຊືນກໍຝັງນີ້. ໂອ້ ຝັງໂກດຕົ້ນໃຫຍ່ນີ້ ຕົ້ນໃຫຍ່ບ່ອນນີ້. ອັນນີ້ແຫຼະ ກໍຕ້ອງເຮົາ ສອງສາມສົບເລີຍ ສົບເດັກນ້ອຍນະ. ຕາຢ້ານ ຢູ່ນີ້ນະ. ເອີ ກໍເຫັນຫຼາຍຄົນຢູ່ໃດ໋. ບໍ່ ບ້ານເຮົາມັນກໍຕ້ອງລົງປ່າຊ້າພຸ້ນແຫຼະ ມີຫຍັງກໍ ບໍ່ ວ່າຊົນເຜົ່ານະເຫັນຫຼາຍຢູ່ໃດ໋. ຫຼາຍ ບ້ານໃດກໍມີເດ້ນັ້ນແຫຼະ. ຕາຢ້ານ ເຂົາຝັງທີບ. ບໍ່ໄດ້ຈັດແຈງໃໝ່. ຕາຢ້ານເນາະ. ບັດເຂົາໄປດຸດໄຖນາ ໄຖອັນປູກມັນເຮັດໄດ້ຊະ. ໂຢ ກໍເຫັນສີກະແດຂຶ້ນມາແລ້ວເນາະ. ຢ້ານເດ້. ເຂົາບໍ່ໄດ້ຂຸດອັນນັ້ນ. ວ່າບໍ່ໄດ້ ສົມມຸດມືເຂົາເນາະ. ໄດ້ອູ້ນີ້ແຫຼະມາແຂນ ຈັກໃຜແຂນອູ້ເຮີ້ຍນີ້. ໄປເບິ່ງກິນ ແມ່ນໄຟໄໝ້ໝົດແລ້ວບໍ່? ບໍ່ ເຮັດບໍ່. ເຮັດຫຍັງອີກນ້ອງຈາຍບາດນີ້? ຕຳຫົວສີໄຄ ໄກ່ເດ້ ໜ້າເຮົາຕົກ. ຫືມ? ໜ້າເຮົາບໍ່ງາມ. ເອົ້າ FC ມັນກໍຈະເບິ່ງໃກ້ໆ ອັນນີ້ ຄືມາໝູນໜ້າໃສ່ອັນແດດຊະ ຄືບໍ່ເຫັນແລ້ວເນາະ. ໂອ້ຍ ແຕ່ງໂຕເຂົ້າຄົວນີ້ຄືມາງາມແທ້ເນາະ ຜູ້ຈົບຜູ້ງາມກໍດອກ. ຢາກໄປເມືອງຢູ່ ແຕ່ບໍ່ມີໃຜພາໄປ. ໄດ້ເງິນແຄ່ນັ້ນນ້ອງຈາຍໄປທ່ຽວທະເລເນາະ. ເຄີຍໄປແລ້ວບໍ່? ບໍ່ເຄີຍ. ປັງໆ ກ່ອນຊິໄປນຳ ເອົາໄປນຳກັນ. ທະເລຫວຽດບໍ່? ຜູ້ລະ 500,000 ຜູ້ລະລ້ານດົງກໍພໍແລ້ວ ບໍ່ໝົດຊ້ຳ. ລ້ານດົງກໍແມ່ນແຫຼະ ໜ້າຈະ 8-9 ແສນ. ທະເລກວາງ ທະເລຫຍັງ ກະຕຸງເລີຍ ທະເລກະຕຸງ ທະເລດົງຮາ ທະເລດົງຮາ ບໍ່ໄກ. ໄປລົດໃຫຍ່ ຫຶ? ລົດໃຫຍ່ອ້າຍ ບໍ່ແຫຼະ ເໝົາລົດໄປແຫຼະ ຄັນໄປກະເໝົາລົດຕູ້ຫວຽດໄປ. ເໝົາລົດຕູ້ຫວຽດ. ຈັກລ້ານດຽວນີ້ບໍ່ໄດ້ໄປ ບໍ່ຮູ້. ເຮົາໄປປີ 2000 ເທົ່າໃດວະ 21 ບໍ່ 21 ຫຼື 22 ນີ້ເນາະ. 24 ນີ້ນະ. ແມ່ນບໍ່? ຢາກໄປຖ່າຍຮູບນ້ອງໃຈຢູ່ທະເລຄືຊິງາມເນາະ ໄປຖ່າຍລົງເພຈງາມໆ ໃຫ້ FC ເພິ່ນເບິ່ງ. ແຊບ. ນີ້ນ້ອງໃຈນີ້ຍັງບໍ່ກ້າແຕ່ງໂຕເຂົ້າຄລິບບ່າວຈ່ອຍເດ້ພີ່ນ້ອງ. ແຕ່ງໂຕໂປ້ບໍ່? ບໍ່ແມ່ນໂປ້ ເຂົາແຕ່ງໂຕ ແຕ່ງໂຕໜ້ອຍໜຶ່ງ ເຊັກຊີໜຶ່ງ ກໍບໍ່ໄດ້ເຊັກຊີເລີຍ ມີແຕ່ເສື້ອຜ້າທຳມະດາ. ບັດໃນຕິກຕັອກເພິ່ນຫັ້ນນາ ບໍ່ຈັກໃສ່ສັ້ນ ບໍ່ຈັກໃສ່ຫຍັງ ກະທຶກ ແນວຊິໄດ້ເງິນ ເຂົາບໍ່ໃຫ້ຖ່າຍລົງ. ຖ່າຍ FC ເພິ່ນມັກ FC ຮັກແພງກໍໄດ້ເງິນຍອດວິວນ້ອງໃຈເອງດອກ. ກໍເຈົ້າໄດ້ ບັດນີ້ພາເຮັດຫາເງິນເດ້ ບັດນີ້ໄດ້ ບໍ່ໄດ້ຖ່າຍຄອນເທັນທຳມະດາເດ້ ພາຫາເງິນໄດ້. ເດືອນນີ້ຍັງເຊີບໆ ເດືອນໜ້າຈະບຸກເຕັມແມັກໄດ້ ເດືອນໜ້າເດ້ ເພາະເດືອນນີ້ມັນທ້າຍເດືອນເດ້. ເດືອນໜ້າແລ້ວເຮົາເອົາເຕັມເດືອນເລີຍ ບຸກເຕັມເດືອນເລີຍ. ແຕ່ວ່າຝົນ ອຸປະສັກເຮົາຄືຝົນຕົກ ມັນຊິມາຖ່າຍຄລິບຍາກ ແຕ່ວ່າຕ້ອງສູ້ໃຫ້ໄດ້ ເດືອນປັງໆ ແຕ່ລະເດືອນມັນຈະມີລາຍໄດ້ ນ້ອງໃຈກໍມີເງິນເດືອນເປັນຂອງຕົວເອງ ມີລາຍໄດ້ກໍສູ້ພໍ່ແມ່ກໍດີ ດີກວ່າເຮົາຢູ່ແຕ່ລະມື້ບໍ່ມີລາຍໄດ້ ລາຍຮັບ ມັນຈະມີລາຍຮັບຕໍ່ໄປເປັນຂອງຕົວເອງເດ້ສ່ວນໜຶ່ງ. ເອົາ ລອງສູ້ ລອງ ຊິໄປເອົາ ລອງສູ້ ຊິໄປເອົາຫຍັງເກາະ? ເອົາບ່ວງກັບຖ້ວຍ. ດຽວຊິເວົ້າສູ່ FC ເພິ່ນຟັງອີກຊັອດໜຶ່ງກ່ອນພີ່ນ້ອງ. ໄປໂລດເຈົ້າ ບັດນີ້ອ້າຍຊິເວົ້າຜູ້ດຽວ. ກໍຄືເປີດເພຈໃຫ້ນ້ອງໃຈນີ້ພີ່ນ້ອງ ຊ່ອງເກົ່າບ່າວຈ່ອຍເປີດໄວ້ປະມານໜ້າຈະ 3 ເດືອນລະມັ້ງ ມີຜູ້ຕິດຕາມ 100 ກວ່ານະ ປະມານ 100 ກວ່ານີ້ແຫຼະ ແລ້ວມາປ່ຽນຊື່ເປັນຊື່ນ້ອງໃຈ ແລ້ວກໍມາລົງຄລິບນ້ອງໃຈ 4 ວັນເທົ່ານັ້ນພີ່ນ້ອງເອີຍ ຜ່ານກົດເກນ ຈາກຜູ້ຕິດຕາມ 100 ກວ່າ ມາຮອດ 10,000 ກວ່າ ໄດ້ໝື່ນກວ່າ ແລ້ວກະຜ່ານກົດຜ່ານເກນທຸກຢ່າງ ອະນຸມັດເບິດເລີຍພີ່ນ້ອງເອີຍ. ແຕ່ຢ່າລືມວ່າເຮົາໃຊ້ແອດມິນທາງເມືອງໄທຮ່ວມພ້ອມເດີພີ່ນ້ອງເດີ. ບັນຊີມີຫຍັງກະທັງໝົດແຫຼະ ກໍຄືໄວແບບສົ່ງໃຫ້ໝູ່ກໍບໍ່ມີ ແບບບໍ່ມີໃຜຄິດວ່າມັນຈະເກີດຂຶ້ນແບບນີ້ນະພີ່ນ້ອງ. ບາງຄົນລໍເປັນ 6 ເດືອນ 3 ເດືອນ 6 ເດືອນ ເກືອບປີກໍມີ. ບາງຄົນຈົນຂ້າມໄປຝັ່ງໄທ ໄປລົງຄລິບ ໄປເຮັດອີ່ສັງ ແຕ່ນ້ອງໃຈກັບສາວຜູ້ໄທໄດ້ເຮັດໄດ້ ແລະບາງຄົນນີ້ໂຊ ຜູ້ເຂົາໂຊນົມນີ້ຈົນເມື່ອຍໂຊແລ້ວພີ່ນ້ອງເອີຍ ຈົນເມື່ອຍໂຊແລ້ວ ຈົນເຕົ້າກໍຢາກຫຼຸດແລ້ວ ກໍຍັງບໍ່ຜ່ານກົດເກນ ເນາະ ນ້ອງໃຈເຮົາດວງດີແລ້ວ ແຕ່ວ່າປາກົດວ່ານ້ອງໃຈພຽງແຕ່ 4 ວັນ ປາກົດການນີ້ແບບບໍ່ມີໃຜເຮັດໄດ້ພີ່ນ້ອງ 7 ວັນ ແບບສຸດຍອດເລີຍ ໄວເກີນຄາດນະພີ່ນ້ອງ. ຖືວ່າ ໂອ້ ເປັນເລື່ອງທີ່ເຊີໄພຣສ໌. ເປົ້າໝາຍເຮົາຄືເດືອນໜ້າໃຫ້ຮອດຜູ້ຕິດຕາມ 50,000 ເນາະ ພາຍໃນ 3 ເດືອນຕ້ອງໄດ້ຫຼັກແສນຜູ້ຕິດຕາມ ຕ້ອງມີຜູ້ຕິດຕາມຮອດແສນ ໜ້າຈະເປັນຊ່ວງເດືອນກັນຍາເນາະ 5 6 7 8 ຊ່ວງກັນຍາຊ່ວງນີ້ແຫຼະ ຕ້ອງໄດ້ຫຼັກແສນເນາະ ຕ້ອງໃຫ້ກາຍຄົນທີ່ເຂົາເຮັດກ່ອນໃນເຂດນີ້ນະ. ເປົ້າໝາຍເຮົາມີແຕ່ໃຫ້ນ້ອງໃຈນັ້ນສູ້ນຳກັນພີ່ນ້ອງເອີຍ. ເປົ້າໝາຍຄືຕ້ອງການຫຼັກ 200,000 ພາຍໃນ 6 ເດືອນຕ້ອງໃຫ້ໄດ້ຜູ້ຕິດຕາມ 200,000 ເນາະພີ່ນ້ອງເນາະ. ເອົາ ຢ່າລືມໄປຕິດຕາມ ໄປໃຫ້ກຳລັງໃຈນ້ອງເພິ່ນເດີ. ເອົາລະພີ່ນ້ອງ ສຸກກໍໄດ້ກັບເຂົ້າບາດນີ້ ນ້ອງໃຈ ນ້ອງໃຈເອີ້ນ FC ມາເດີ FC ກິນເຂົ້າກັບນ້ອງໃຈ. ນີ້ ແລ້ວມີມະເຂືອ ຕຳຫົວສີໄຄ ຕຳຫົວສີໄຄ ຕຳໜໍ່ໄມ້ສົ້ມຫຼືຫົວສີໄຄ? ຫົວສີໄຄ ໜໍ່ໄມ້ສົ້ມກັບຫົວສີໄຄ. ເອົາ ນ້ອງໃຈຫິວເຂົ້າເດີພີ່ນ້ອງເອີຍ ບຸກບາດນີ້ ຢາກຫຍັງນ້ອງຂ້ອຍນະ ຂ້ອຍກິນຕຳໜໍ່ໄມ້ສົ້ມນະ. ໃຫ້ແດ່ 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 ແບ່ງໃຫ້ແດ່. ນ້ອງໃຈຮູ້ແລ້ວວ່າ ປ້າ ຕູ້ອົບອ້າວເລີຍພີ່ນ້ອງ ພັດລົມກໍບໍ່ມີ. ລົມຢູ່ ເອົາ ຝົນຈະຕົກເດ້ເນາະ. ເອົານີ້ ນີ້ ຝົນຊິຕົກເລີຍນ້ອງໃຈເອີຍ. ນີ້ໆ ໝູປ່ານີ້ ໃຫ້ນ້ອງໃຈກິນກ່ອນພີ່ນ້ອງ. ແພງນ້ອງໃຈລະໃຫ້ລາວກິນກ່ອນ. ເຮົາຟ້າວກິນໝົດ ໃຫ້ລາວກິນອັນນັ້ນເອົາ. ກິນອາຫານວ່າງເອົາ. ເຜັດເນາະ. ຕຳໜໍ່ໄມ້ສົ້ມ. ຊ່ວງນີ້ແລ້ວໝົດແລ້ວບໍ່ວຽກ? ບໍ່ໄດ້ໄປໃສເນາະ? ຍັງແຕ່ລໍຖ້າແຕ່ເສຍຫຍ້າໄຮ່ແລ້ວບັດນີ້ເນາະ ຈົນອັນນັ້ນແຫຼະ. ມືກ້ອງນັ່ງຊິວໆຢູ່ເນາະ. ດຽວຊິກິນຕາມຫຼັງ. ແພງຊຸມເຈົ້າເດ້. ເອົາກິນ ເອົາກິນ ໃຫ້ເຈົ້າກິນອີ່ມກ່ອນ. ຈຸໃຫ້ມັນໝົດ. ຂ້ອຍກິນຕາມຫຼັງ. ໄປເອົາບ່ວງມາໃຫ້ນ້ອງເນາະ. ແນ່ ຂອງຝາກ ຂອງຝາກ ງວດໜ້າ. ແມ່ນ ມື້ອື່ນນີ້ແຫຼະ. ບ່ວງ FC ຂອງບ່າວຈ້ອຍ. ເອົາ ກິນເຂົ້າກ່ອນພີ່ນ້ອງ.